ທ່ານຜູ້ຊົມທີ່ເຄົາລົບ, ສຳລັບການຈັດຕັ້ງປະຕິບັດປີທ່ອງທ່ຽວລາວ-ຈີນ 2019 ແມ່ນການຕົກລົງເຫັນດີເປັນເອກະພາບຂອງຜູ້ນຳສອງປະເທດລາວ-ຈີນ, ເຊິ່ງມີຄວາມມຸ່ງຫວັງວ່າຈະມີນັກທ່ອງທ່ຽວເຂົ້າມາທ່ອງທ່ຽວປະເທດລາວນັບມື້ນັບເພີ່ມຂຶ້ນ, ເຊິ່ງໄດ້ມີກອງປະຊຸມໂຄສະນາສົ່ງເສີມການທ່ອງທ່ຽວລາວ-ຈີນ ແມ່ນໄດ້ໄຂຂຶ້ນຢູ່ທີ່ນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ເພື່ອເປັນການເຊີນຊວນບັນດາປະຊາຊົນຊາວນະຄອນຊຽງໄຮ້ ກໍຄືຊາວຈີນ ໃຫ້ເຂົ້າມາທ່ອງທ່ຽວປະເທດລາວນັບມື້ນັບຫຼາຍຂຶ້ນ. ກອງປະຊຸມໂຄສະນາສົ່ງເສີມການທ່ອງທ່ຽວລາວ-ຈີນ ຈັດຂຶ້ນທີ່ນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ໃນວັນທີ 7 ມີນາ 2019 ໂດຍການເຂົ້າຮ່ວມຂອງທ່ານ ບົວແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ເຂົ້າຮ່ວມມີທ່ານ ຈາງຊູ ຮອງລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ ສາທາລະນະລັດປະຊາຊົນຈີນ, ທ່ານນາງ ຈົງໝິງ ຮອງເຈົ້າຄອງນະຄອນຫຼວງຊຽງໄຮ້, ມີຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງຂອງລາວ, ຜູ້ອຳນວຍການລັດວິສາຫະກິດການບິນລາວ, ຕາງໜ້າຄະນະຜູ້ແທນຝ່າຍລາວ ແລະ ຈີນເຂົ້າຮ່ວມ. ໃນໂອກາດກ່າວເປີດງານ, ທ່ານ ບົວແສງຄຳ ວົງດາລາ ໄດ້ຕີລາຄາສູງມາຍັງຄະນະຮັບຜິດຊອບຈັດຕັ້ງພິທີ, ເຊິ່ງໃນນາມຄະນະຜູ້ແທນຝ່າຍລາວ ຮ່ວມເປີດນຳໃຊ້ສາຍການບິນຮອບປະຖົມມະເລີກວຽງຈັນ-ຊຽງໄຮ້ ແລະ ງານພົບປະສົນທະນາແລກປ່ຽນ ເພື່ອໂຄສະນາສົ່ງເສີມການທ່ອງທ່ຽວລາວ-ຈີນ ທີ່ນະຄອນຊຽງໄຮ້ ເມືອງທີ່ມີເອກະລັກອັນສວຍສົດງົດງາມຂອງສາທາລະນະລັດປະຊາຊົນຈີນໃນຄັ້ງນີ້. ອີງຕາມການຕົກລົງເຫັນດີຂອງສອງລັດຖະບານລາວ-ຈີນ ໃນປີ 2019 ນັ້ນ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນນາມເປັນກະຊວງເຈົ້າການ ໄດ້ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງຂອງລາວ ແລະ ຈີນ, ໂດຍສະເພາະກະຊວງວັດທະນະທຳ ແລະ ທ່ອງທ່ຽວ ສາທາລະນະລັດປະຊາຊົນຈີນ ຈັດພິທີເປີດປີທ່ອງທ່ຽວລາວ-ຈີນ 2019 ຂຶ້ນທີ່ນະຄອນຫຼວງວຽງຈັນ ໃນວັນທີ 25 ມັງກອນ 2019 ຜ່ານມາຢ່າງຄຶກຄື້ນ. ພ້ອມນັ້ນຍັງມີແຜນກິດຈະກຳຕ່າງໆທີ່ຈັດຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນຕາມລຳດັບ ແຕ່ນີ້ເຖິງທ້າຍປີ, ປະກອບດ້ວຍການຈັດສຳມະນາສົ່ງເສີມການທ່ອງທ່ຽວ, ການແລກປ່ຽນສິລະປະວັດທະນະທຳ, ວາງສະແດງຮູບພາບ ແລະ ວາງສະແດງການທ່ອງທ່ຽວ ແລະ ອື່ນໆ. ປັດຈຸບັນສັງລວມນັກທ່ອງທ່ຽວຈີນທີ່ເຂົ້າມາທ່ຽວລາວໃນປີ 2017 ມີ 639,183 ເທື່ອຄົນ, ປີ 2018 ເພີ່ມຂຶ້ນເປັນ 799,929 ເທື່ອຄົນ ແລະ ຄາດວ່າຈຳນວນນັກທ່ອງທ່ຽວຈີນທີ່ເຂົ້າມາທ່ຽວລາວຈະເພີ່ມຂຶ້ນຢ່າງໜ້ອຍຄົບເທົ່າຕົວໃນປີທ່ອງທ່ຽວລາວ-ຈີນ 2019 ນີ້. ເພື່ອເປັນການເພີ່ມສິ່ງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ, ລັດຖະບານລາວກໍໄດ້ເອົາໃຈໃສ່ພັດທະນາພື້ນຖານໂຄງລ່າງ ດ້ວຍການສ້າງເສັ້ນທາງຄົມມະນາຄົມໃຫ້ເຊື່ອມຈອດກັນທົ່ວປະເທດ ແລະ ເຊື່ອມກັບບັນດາປະເທດເພື່ອນບ້ານແຕ່ເໜືອຮອດໃຕ້ ແລະ ເນັ້ນການພັດທະນາການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ເພື່ອປະກອບສ່ວນເຂົ້າໃນການລົບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າ, ກໍຄືການພັດທະນາເສດຖະກິດສັງຄົມຂອງປະເທດພວກເຮົາໃຫ້ນັບມື້ນັບເຂັ້ມແຂງດີຍິ່ງຂຶ້ນ. ພິເສດໃນປີ 2019 ນີ້ ໃນການຈັດຕັ້ງປະຕິບັດປີທ່ອງທ່ຽວລາວ-ຈີນ ຊຶ່ງເປັນການເຫັນດີເປັນເອກະພາບຂອງຜູ້ນຳສູງສຸດຂອງສອງປະເທດລາວ ແລະ ຈີນນັ້ນ ໄດ້ມີຄວາມມຸ່ງຫວັງວ່າ ພວກເຮົາຈະໄດ້ຕ້ອນຮັບນັກທ່ອງທ່ຽວຈາກປະເທດຈີນໃນຈຳນວນຫຼາຍຂຶ້ນ ເພື່ອໃຫ້ມາທ່ຽວປະເທດລາວເຮົາ. ພ້ອມກັນນັ້ນ ກໍໃຫ້ນັກທ່ອງທ່ຽວລາວເຮົາໄດ້ມີໂອກາດມາທ່ອງທ່ຽວປະເທດຈີນຫຼາຍຂຶ້ນເຊັ່ນກັນ. ຍ້ອນແນວນັ້ນ, ລັດຖະບານລາວກໍໄດ້ພະຍາຍາມປະຕິບັດມາດຕະການ ແລະ ນະໂຍບາຍຫຼາຍອັນທີ່ອຳນວຍຄວາມສະດວກໃຫ້ແກ່ການທ່ອງທ່ຽວ, ໂດຍສະເພາະແມ່ນພວກເຮົາໄດ້ຫຼຸດຄ່າວີຊານັກທ່ອງທ່ຽວໃຫ້ແກ່ພົນລະເມືອງຂອງ ສປ ຈີນ ຈາກ 20 ໂດລາໃນເມື່ອກ່ອນ ມາເປັນ 10 ໂດລາຕໍ່ຄົນໃນປັດຈຸບັນນີ້, ພ້ອມທັງໄດ້ຈັດພິມເອກະສານໂຄສະນາ, ປ້າຍຊີ້ບອກແຫຼ່ງທ່ອງທ່ຽວຕ່າງໆ ເປັນພາສາຈີນນຳຕື່ມອີກ. ສ່ວນການພັດທະນາດ້ານອື່ນໆ ເພື່ອເພີ່ມສິ່ງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວເຂົ້າມາທ່ຽວລາວນັ້ນ, ໂດຍສະເພາະດ່ານສາກົນເຂົ້າອອກເມືອງໃນທົ່ວປະເທດ ມີທັງໝົດ 27 ດ່ານ, ໃນນັ້ນສາມາດເອົາວີຊາກັບດ່ານໄດ້ 22 ດ່ານ. ທາງດ້ານການພັດທະນາເສັ້ນທາງເຊື່ອມຈອດລາວ-ຈີນ ທາງບົກ ແລະ ທາງອາກາດນັ້ນ ກໍໄດ້ຮັບການປັບປຸງ ແລະ ຂະຫຍາຍຕົວອອກຢ່າງຕໍ່ເນື່ອງ, ເຊັ່ນທາງອາກາດ. ນອກຈາກສາຍການບິນລາວແລ້ວ, ກໍຍັງມີສາຍການບິນ ໄຊນາ ອີສເທີນ, ໄຊນາ ເຊົາເທີນ, ເສຊວນແອລາຍ ແລະ ໄຮນານແອລາຍ ເພື່ອຄອຍບໍລິການໃຫ້ແກ່ນັກທ່ອງທ່ຽວສາມາດບິນກົງຈາກນະຄອນຫຼວງວຽງຈັນໄປຍັງແຂວງໃກ້ຄຽງຂອງສາທາລະນະລັດປະຊາຊົນຈີນ. ພິເສດກໍໄດ້ເພີ່ມຖ້ຽວບິນວຽງຈັນ-ຊຽງໄຮ້, ວຽງຈັນນີ້ຂຶ້ນ, ໂດຍສາຍການບິນລາວບິນສາມຖ້ຽວຕໍ່ອາທິດ ແລະ ໂຄງການສ້າງເສັ້ນທາງລົດໄຟຄວາມໄວສູງ ກໍພວມຢູ່ໃນຂັ້ນຕອນດຳເນີນການກໍ່ສ້າງຢ່າງຕັ້ງໜ້າໃນປັດຈຸບັນ ແລະ ຄາດຄະເນຈະສຳເລັດໃນປີ 2021 ເຊິ່ງຈະກາຍເປັນພາຫະນະອື່ນໆທີ່ສຳຄັນໃນການຊຸກຍູ້ການທ່ອງທ່ຽວ, ການຄ້າ ແລະ ການລົງທຶນລາວ ແລະ ຈີນ, ຈີນ-ອາຊຽນໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ.